ສະບາຍດີພີ່ນ້ອງ ສະບາຍດີສຸຜູ້ສຸຄົນ ສຸໝ່ອງສຸບ່ອນ ກາບສະບາຍດີຍາມເຊົ້າພີ່ນ້ອງ. ເຮົາກໍບໍ່ສົນໃຈດອກ ຢ່າເຂົາ ເພາະວ່າເຮົາຮູ້ຈັກ ເຮົາຢາກເຫັນແຕ່ໂຕມັນຊື່ໆ ດຽວນີ້ ແຕ່ກໍມາ ຢູ່ນີ້ແຫຼະ ສົ່ງກ້ວຍຍັງບໍ່ໄດ້ກັບພີ່ນ້ອງ. ແມ່ໃຫຍ່ເອົາກະຕ່າລົງໃຫ້ ບາດມາໃຫ້ໂພດຂາຍໃຫ້ພີ່ນ້ອງ ຊື້ຊ່ອຍເພິ່ນແດ່ເດີພີ່ນ້ອງເອີຍ. ກະຕ່າພໍ່ໃຫຍ່ ທັງສານ ທັງຂອບລຽບຮ້ອຍ ກະຕ່າຫິ້ວລົງຈັງຫັນໄດ້ນີ້ ກະຕ່າໃສ່ອັນແນວກິນລົງຈັງຫັນ ຊື້ຊ່ອຍເພິ່ນແດ່ພີ່ນ້ອງ ໜ່ວຍລະ 100 ບາດພີ່ນ້ອງ. ວ່າຊິໄດ້ນີ້ກະ ລິງເປັນລາຍ ຕາກໍດີຮະ ລາຍບັກງາມໆໜຶ່ງ ໜ່ວຍລະ 100 ໜ່ວຍລະ 100 ພີ່ນ້ອງ ຊື້ຊ່ອຍພໍ່ໃຫຍ່ແດ່ເດີ. ກະຕ່າ ກະຕ່າພີ່ນ້ອງ ໜ່ວຍລະ 100 ກະຕ່າພໍ່ໃຫຍ່ເດີພີ່ນ້ອງ. ລົດປານບໍ່ງາມປານໃດ. ຮະ ແມ່ນ ໂຕນີ້ງາມ. ຮະ ກ່ອນນີ້ກໍແບບນີ້ ແມ່ຈັນເອົາໄປສອງໜ່ວຍ ກໍໄປອີກອັນໃດໄປອັນນີ້ ແມ່ຂາຍສາມນີ້ບໍ່ພໍ ບໍ່ ຕ້ອງຂາຍມື້ບໍ່ຈື່ລະ ກໍແບບນີ້ແຫຼະ ແມ່ຈັນເອົາໄປນັ້ນ ງາມໆ. ໂຕນີ້ເອົາໄວ້ຊັກ ໂຕນີ້ແມ່ວ່າເຮັດບໍ່ໄດ້ລົງວັດ. ແລ່ນນະແມ່ ຝົນຕົກ. ຊື້ກະຕ່າຊ່ອຍແມ່ໃຫຍ່ແດ່ພີ່ນ້ອງ. ກະຕ່າຊ່ອຍແມ່ໃຫຍ່ເດີພີ່ນ້ອງເອີຍ ພໍ່ໃຫຍ່ມີເງິນຊື້. ເປັນແນວໃດ? ເປ້ຊີ້ເຮົາເບິ່ງວ່າມາຖາມອີເປ້ ເພິ່ນວ່າບໍ່ໜາ ເຂົາວ່າ. ອ້າວ ອີເປ້ກໍໄປ ໄປຖາມອີທອງນັ້ນ ເດ້ ນີ້ລະ ຖາມມັນແຫຼະ ມັນມານຳເຮົາ. ໃຜ? ເປ້ນີ້ ບໍ່ເຫັນບໍ່ລອຍນະ. ເຮົາບໍ່ໄດ້ເວົ້າວ່າ ເຂົາວ່າອີເປ້ ເຂົາວ່າ. ອ້າວ ແມ່ ອີທອງນະ ໄປຖາມອີທອງນັ້ນ ມັນ ບໍ່ອີຫຼະ ມັນບອກອີ ມັນບອກ ມັນກໍເລີຍຖາມອີເປ້ວ່າ ມຶງບໍ່ໄດ້ອັນເຮັດມັນບໍ່? ແມ່ນມຶງຕົວະກູບໍ່ເປ້? ບໍ່ ມັນບອກເຮົາ. ບອກບໍ່? ເອົາພັດເມຍຕາຄົງມັນເອົາມາແຕ່ໃສ? ໃຜ? ເມຍຕາຄົງຢູ່ນຳເຂົາຢູ່ແລ້ວເນາະ ເຕ້ຍລາວກໍ ເມຍຕາຄົງກໍຊິໄດ້ຍິນອີນາງທອງເວົ້າຫັ້ນຕົວະ. ກໍໄປຖາມອີນາງທອງ ອີນາງທອງກໍເວົ້າຄືກັບອັນແມ່ແກ້ວເວົ້າ ແມ່ແກ້ວເວົ້ານີ້ແຫຼ້ວ ກໍບໍ່ຊະ ບໍ່ຄັກແຫຼະ ເຈົ້າໄປຖາມອີເປ້ເດີ ອີຄອນບອກ ອີທອງບອກຂ້ອຍ ຂ້ອຍມາຖາມອີເປ້ ອີເປ້ກໍເວົ້າບໍ່ຮູ້ເລື່ອງ. ເວົ້າໄປຄົນລະລາຍ. ເຮົາແຫຼະເວົ້ານຳປ້າແຕ້ ມັນວ່າເຮົາເວົ້ານຳປ້າແຕ້ ເຈົ້າວ່າເຂົາເຫັນອີຫຼ້ານ້ອຍມາທຳງານຢູ່ນີ້ບໍ່ຈັກ ເຮົາໄດ້ເວົ້າອີ່ຫຼີ ມັນວ່າ ເຮົາບໍ່ໄດ້ເຫັນເຂົາ ມັນວ່າ ເຮົາເວົ້າຊື່ ມັນວ່າ. ຢ່າດອກ ຢ້ານວ່ານັ້ນນະ ມັນບອກມັນລົງໄປລະ. ແມ່ນ ເຮົາໄປເບິ່ງແລ້ວຊິເຫັນ. ຖ້າມັນເຫັນມັນກໍຊິໂທມາບອກ. ຕົກຂ່າວແລ້ວຂະນັ້ນ ບໍ່ແມ່ນຂະນັ້ນ. ບໍ່ແມ່ນ ບໍ່ແມ່ນ. ເວົ້າຄືກັນໄດ໋. ວ່າຊິຊວນມັນວ່າໃຫ້ມັນພາໄປເອົາເຄື່ອງອອນລາຍ. ນີ້ໄດ໋ ຝົນກໍຄືຕົກແທ້ບັດນີ້. ກໍຝົນຕົກໄປແລ້ວ. ແຖວບ້ານໃດ? ໂນນຊະພູນີ້ເດ້. ກໍຖາມເບິ່ງ ສາມມື້ແລ້ວ. ຖາມເບິ່ງ. ເຄື່ອງເຂົານະ ເຄື່ອງເຂົານະ. ເຄື່ອງຂ້ອຍນີ້ໄປສັ່ງກຸ່ມມັນພາສາຈີນນະ. ມັນມາຮອດແລ້ວສອງສາມມື້ແລ້ວ. ພາສາຈີນບໍ? ພາສາຈີນ. ຊິໄປໄດ້ບໍ່? ຄືຊິໄປຢຽບຍ່າງ. ໂອ້ຍ ຝົນຕົກມັນກໍໄປບໍ່ໄດ້ແລ້ວແນວນີ້. ທັງກໍເຫື່ອທັງຝົນ. ເຈັດມື້ພຸ້ນເຂົາຈັ່ງຕີກັບນະ ເຄື່ອງນະ. ສາມມື້ແລ້ວເດ້ ສີ່ມື້ນີ້ແຫຼະ. ມັນຝົນຕົກນີ້ແຫຼະ. ເອົາໄປໄດ້ມື້ວັນສຸກ ວັນເສົາເພິ່ນກໍມາ. ສາມມື້ນີ້. ເຂົາວ່າຊິໄປເອົາເຄື່ອງຈັກໃຫ້ແມ່ບໍ່? ບໍ່ແລ້ວ ເຂົາອີຫຼ້ານັ້ນ ເຂົາໄປນະ ເຄື່ອງເຂົາບໍ່ທັນໄດ້ມາ. ເຄື່ອງເຂົານັ້ນ ຂ້ອຍກໍວ່າຊິເອົາລົດຕົວເອງຫັ້ນແຫຼະໄປ ມັນບໍ່ໄດ້ໄປຊ້ຳ. ໃຫ້ມີພັນບໍ່ ວ່າເຂົາຈະມາທຳງານ. ມັນເວົ້າແຕ່ມັນບໍ່ທັນໄປ. ເວົ້າແຕ່ບໍ່ທັນໄດ້ໄປ. ງານມື້ຫັ້ນບໍ່ລູກ? ມັນເປັນງານ ເວົ້າແຕ່ເຂົາບໍ່ທັນໄປວ່າຊັ້ນຊະ. ຈັກວ່າແມ່ນບໍ່ຈັກແຫຼະ ຄັນນັ້ນນະ ຕ້ອງໄປເບິ່ງເນາະ. ໃຫ້ໝໍດູໄປເບິ່ງແລ້ວ. ມັນອີຫຼ້າບໍ່ໄດ້ໄປຫາອີເປ້ນະ ເພິ່ນນະ ຮ້າຍກັນ ຮ້າຍກັນລະບອກກັນ. ແມ່ນ ຄາວດຽວຮ້າຍ ຄາວດຽວດີ. ແມ່ນ ເດັກນ້ອຍນຳກັນເນາະ. ເດັກນ້ອຍເຂົາກໍໄປຮູ້ຈັກເນາະ. ເຫັນມັນກໍເຫັນໂລດ. ແມ່ນ ໄປເບິ່ງ. ລາວຮູ້ຈັກເຂົາບໍ່ແຫຼະ? ລາວຮູ້ຈັກເຂົາຢູ່ບໍ່? ອີຫວານກໍບອກຊື່ແລ້ວກໍຮູ້ ໄປສົ່ງໄປໃຫ້. ລາວກໍ ລາວຊິໄປຖາມຫາກັນນະ ລາວຕ້ອງເຂົ້າໄປເບິ່ງ. ໄປເບິ່ງໃນດວງວ່າ ບໍ່ໄດ້ແຕ່ງ ແຕ່ວ່າໃນໂທລະສັບນະ. ຮູບທຳມະດາແຫຼະ. ຄັນຮູບແຕ່ງແລ້ວກໍຊິບໍ່ຈື່ກັນແລ້ວ ໄປເບິ່ງພະຍານ ແລ້ວກໍຮູບອັນເກົ່າມັນນັ້ນແຫຼະ. ແມ່ນໆ ໂທລະສັບນັ້ນແຫຼະ ໜ້າຕາເຂົາ. ແມ່ນ. ວ້າຍ ກໍຢາກກິນເຂົ້າຕົວະ. ເຮົາບໍ່ໄດ້ສຸກກິນເຂົ້ານະ. ນອນກໍນອນ ເຂົ້າເພນກັບມື້ແລງ. ໂອ້ຍ ມື້ວານຄືກັນ 3 ໂມງແລງເຂົ້າເພນ. ອ້າວ ຄິດນຳລູກ ຈະບໍ່ກິນເຂົ້າກິນນ້ຳ. ຄັນວ່າເຮັດແລ້ວເຮົາກໍຊິໂທໄປບອກເນາະ. ເອີ ກະຢ່າ ໃຫ້ເຂົາທຳງານຢູ່ຫັ້ນ. ບໍ່ໃຫ້ເຂົາ ເອົາມາກໍຄືເກົ່າ ຄັນວ່າເຂົາຢາກເຮັດນາ ກະຢ່າເຂົາ. ທີ່ອັນນັ້ນວ່າ ມື້ວານນີ້ມັນໄປສະຫວັນໃດ ເປ້ ໄອ້ກີ່ທອງເວົ້ານຳຂ້ອຍວ່າ ໄປປາກຊ່ອງ ອັນນີ້ຈັກຊິທຳຄວາມໃດ ຍັງວ່າມັນບໍ່ຕົງກັນນີ້. ຜູ້ນີ້ເພິ່ນໄປສະຫວັນ ຜູ້ນີ້ເພິ່ນໄປສະຫວັນ ເພິ່ນວ່າມື້ວານເຮົາໄປສະຫວັນກັນ ເພິ່ນວ່າ ເຮົາບໍ່ໄດ້ໄປກອດສອບ ມັນກໍ ເຊົ້ານີ້ນະ. ມື້ເຊົ້ານີ້ໄປໃສ? ເຂົາຮຽນ ຮຽນໃສ? ເຂົາຈູງໄປຊື້ເຄື່ອງຕະຫຼາດນັ້ນ ມັນເອົາມາແຕ່ໃສວ່າເຫັນເຂົາຢູ່ບ້ານນະ. ໄປຊື້ເຄື່ອງຕະຫຼາດນັ້ນ ກໍໄປອີເປ້ເວົ້າ ນີ້ນະ ອີເປ້ເຮົາບໍ່ໄດ້ໄປນະ ເຮົາໄປສະຫວັນມື້ວານນີ້ ອີເປ້ວ່າ. ແບບນີ້ແລ້ວວ່າເຂົາຈັບຄົນ. ແມ່ນ. ບໍ່ໄດ້ໄປນຳທ້ອງ ແບບດຽວກັນ ເຈົ້າໄປເບິ່ງລາວຮຽນຢູ່ນະ. ເຮົາສົງໄສມັນບໍ່ໄດ້ຢູ່ໄກດອກ. ແມ່ນ ມັນຢູ່ໃກ້ນີ້ນະ ເຂົາຫາກບໍ່ຢາກມາ ເຂົາບໍ່ທັນຢາກມານັ້ນ. ແມ່ນ ເຮົາເວົ້າວ່າ ເຮົາລະວ່າໃຜເວົ້າ ເຮົາກໍເອີ້ນນຳຫຼັງແຫຼະເນາະ. ອັນຂີ່ລົດນະ ເຮົາລະເອີ້ນນຳຫຼັງວ່າໃຜເວົ້າ ໃຜເວົ້າ ແມ່ອີພອຍ ລະວ່ານັ້ນນະ. ມັນສ່ຳກ້າເສດສົບເອົາໂລດເນາະ ກ້າເສດສົບ ເພາະວ່າກ້າເຈັດສົບ. ອັນນີ້ກໍຄືກັນນັ້ນແຫຼ້ວ ຂອງເຮົາກໍຖາມວ່າໃຜເຫັນວ່າ ເຮົາກໍວ່າຢາກຮູ້ຈັກຫັ້ນແຫຼະເນາະ ວ່າແມ່ອີພອຍເຫັນ ເຂົາວ່າ. ແມ່ນ ບໍ່ຫຼາຍກໍພໍຮູ້ ແຕ່ວ່າເຂົາຢູ່ໃສຫັ້ນນະ ເຂົາຢູ່ຫັ້ນຢູ່ນີ້ ແລ້ວກໍແລ້ວ ກໍຢ່າ. ຄັນຮູ້ວ່າເຂົາໄປທຳງານ ກໍໃຫ້ເຂົາໄປທຳງານ. ແມ່ນ ບໍ່ໃຫ້ພໍ່ໃຫຍ່ອັນນັ້ນ ນັ້ນກໍຢ່າ ເປັນຫ່ວງກໍຢ່າ ເພາະວ່າ ຫາ ບໍ່ໃຫ້ເປັນຫ່ວງກະຢ່າ ຈັກໜ້ອຍເຂົາກໍມາດອກ ເຂົາຢູ່ໃນຄ້ອຍຫົວກະດີນີ້ແຫຼະ ແມ່ນ. ແມ່ນ ຖ້າຊອມເບິ່ງລາວຊິໂທມາບອກ. ມາບອກຂ່າວ ມາບອກເລີຍ ຄັນບໍ່ເຫັນໃຜໂທມາບອກ. ແມ່ນ ແມ່ນເນາະ ຊຸມແມ່ເພິ່ນໄປເບິ່ງໝໍມາ ຍັງບໍ່ໄດ້ເມືອເຮົາກະ ບອກວ່າ ແຕ່ພຸ້ນນະ ໄປກິນທານນຳແມ່ໃຫຍ່ກໍໂງ່ມາ ພັດຫຼຽວເຫັນຊູ ບັດໄປຖາມຂ່າວຫຼານອີກກ່ອນ ເພາະວ່າ ເຮັດວ່າໃດລະ ເຂົ້າໃຈວ່າເຂົາມາແລ້ວເນາະ. ຮະ? ເຂົ້າໃຈວ່າເຂົາມາແລ້ວ ຈັກມື້ນັ້ນເນາະ. ໂອ້ຍ ກໍຈົນໂທເຮີ້ຍເນາະ ໂທມາຖາມ. ແມ່ນ ເຮົາກໍໂທມາຫາພໍ່ໃຫຍ່ ພໍ່ຍັງ ເພາະວ່າ ໂອ້ຍ ວ່າ ປະເສດນັ້ນໃດ ໂທໃຫ້ໝໍຫາຖາມຕຳຫຼວດເພິ່ນ ໝູ່ມັນກໍໂທໄປກໍວ່າ ບໍ່ເຫັນ ບໍ່ເຫັນ ບໍ່ມີເຮີ້ຍໝໍ ເພາະວ່າ. ແມ່ນ ຊິເອົາຮູບມັນໃຫ້ ມັນນຳມື້ແລງ ລາວກໍຊິໃຫ້ບັກຫຳຕາແດ່. ລາວກຳລັງຊິໄປ ລາວຄຸຍໂທລະສັບຢູ່ ກຳລັງຊິໄປ ໃຫ້ບັກຫຳຕາແຫຼະມື້ແລງນະ ມັນຜູ້ເພື່ອນມັນຫຼາຍ. ຊ່ອຍຫາ ໃຫ້ມັນຕາ ໃຫ້ບັກຫຳຕານະ ມື້ແລງ ມັນຜູ້ໝູ່ຫຼາຍແຖວນັ້ນ ມັນຮູ້. ຜູ້ໃດພໍ່? ໃຜໂທມາ? ພໍ່ສອນວ່າບໍ່ມີ. ເອີ ພໍ່ໃຫຍ່ສອນໄປເບິ່ງຢູ່ ໃຫ້ລາວແວ່ເບິ່ງຢູ່ຮ້ານ. ເຮົາສ່ວນຫຼາຍຊິໄປເໜືອນະ. ເອີ ບໍ່ໄປໄກດອກ ໂທລະສັບມັນມານະ. ຄັນວ່າລາວບໍ່ໃຫ້ເສຍເງິນກໍເອົາມາເລີຍກໍໄດ້. ແມ່ນນະ. ຄັນບໍ່ເອົາມາ ພໍ່ໃຫຍ່ກໍຊິບໍ່ເອົາມາເລີຍ ຢາກໃຫ້ລາວນີ້ໂທກ່ອນ ເຂົາມາເຮັດງານຢູ່ຫາ. ບັດລາວບໍ່ໄດ້ເອົາໂທລະສັບອີຫວັນໂທ. ໂທໄດ້ຊັ້ນໂທ. ລາວເອົາໂທລະສັບລາວເອງ. ລາວວ່າ ນະວ່ານ້ອຍປັງ ອີນັ້ນນະຢູ່ຫາ ແມ່ນ ລາວວ່າບໍ່ເປັນຫຍັງ ອີໂຕນັ້ນນະຢູ່ສະບາຍຢູ່. ຄວາມຄິດນະ ເຮົານະອາດຊິມີຄົນມາເອົາມັນໄປອີຫວັນ. ແມ່ນ. ແຍກກັບອີຫຼ້າ ອີຫຼ້າເລີຍຍັງ ແມ່ນ. ອີຫຼ້ານະຢູ່ ອີຫຼ້ານະຍັງຢູ່ນີ້ ບໍ່ເປັນຫຍັງ ຜູ້ນັ້ນນະວ່າ ນະ ຢູ່ດີຢູ່ ນະ. ແຕ່ອີນີ້ນັ້ນລີ້ຢູ່ ສ່ຳກັບຄົນອັນລັກລົດ ນະ. ອຸກມົກອຸກໃຈ ສັນລີ້ຢູ່. ຄັນວ່າລາວບໍ່ໃຫ້ຖ່າຍນີ້ ໄປເອົາໂລດ. ແລ້ວເຮົາຊິບອກອີພໍ່ ໄປຂໍນຳລາວ. ໄປເອົາໂລດ ລາວເພິ່ນວ່າ ມັນເບິດທາງລະ ມັນກໍຕ້ອງລີ້ລະຄົນ. ຫາກແຕ່ວ່າມັນຕ້ອງມີສ່ວນໃດສ່ວນໜຶ່ງທີ່ກ່ຽວຂ້ອງ. ມີ. ຄັນວ່າບໍ່ມີຜູ້ກ່ຽວຂ້ອງ ເຈົ້າສົ່ງ. ເອີ ແມ່ນ ຊິເອົາໄວ້ຫຍັງ? ເອີ ເອົາໄປຕິດຕໍ່ຫາເບິ່ງ. ແມ່ນ. ໂທລະສັບມັນ ແບບວ່າເອົາໂທລະສັບລາວນະໂທ ແມ່ນ. ລາວກໍຕ້ອງມີເບີກັບຜູ້ນັ້ນຈັ່ງໂທໄດ້. ແມ່ນ ແມ່ນ ແມ່ນ. ຄິດແບບນີ້. ແມ່ນ. ເວົ້າວ່າອັນເນີ້ຍກໍໂທລະສັບເຂົາເຫ່ຍບໍ່? ອີຫວານເວົ້າວ່າໂທລະສັບມັນເຫ່ຍ. ໂທລະສັບ ແຕ່ບັດນີ້ເອົາເງິນນຳລາວ ໃຫ້ລາວບອກວ່າໃຫ້ເອົາເງິນນຳລາວນີ້ ເຂົາເກັບໄດ້ ໃຫ້ເອົາເງິນນຳລາວນີ້ໄປໄຖ່ເອົາ. ລາວວ່າແບບນີ້ ເອົາເງິນລາວໄປໄຖ່ແລ້ວໂອນເງິນໃຫ້ເຂົາ. ບໍ່ໄດ້ໂອນ ວ່າໃຫ້ເອົາເງິນສົດ ວ່າໄປເອົາກັບອີຫຼ້າ ອັນຂີ່ລົດກັບມາ ມາເອົາໂທລະສັບຢູ່ນີ້ ແລ້ວໄປຂາຍຢູ່ຮ້ານ ເຂົາໃຫ້ 250,000 ແລ້ວເພິ່ນບໍ່ໃຫ້ຂາຍ ເພິ່ນວ່າແນວນີ້. ເອື້ອຍໃຫ້ 300,000 ເອື້ອຍສົງສານ. ເອື້ອຍເລີຍເອົາເງິນໃຫ້ເຂົາ 300,000 ເອື້ອຍເຕີມນ້ຳມັນລົດໃຫ້ເຕັມຖັງ. ເອື້ອຍຕຽມໃຫ້ເບິດທຸກຢ່າງ ເສື້ອຜ້າໜ້າແພ ຢາສີຟອກສີຟັນ ຂະໜົມ ນ້ຳຢູ່ນ້ຳກິນ. ນັ້ນ ເອີ ແມ່ນ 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 ຈຸດເລີ່ມຕົ້ນນະ. ເອີ ແລ້ວກະເອື້ອຍໃຫ້ໄປອາບນ້ຳອາບໃນ ປ່ຽນເສື້ອຜ້າ ກິນເຂົ້າກິນນ້ຳ ເອື້ອຍຕຽມໃຫ້ໝົດ. ແລ້ວກະວ່າພາກັນໄປ ວ່າຊິໄປອີ່ຫຍັງ ຊິລົງປາກກະດິງຄືເກົ່າ ເຮົາວ່າ ເພິ່ນເວົ້າແນວນີ້ໃດ໋. ພໍ່ນະ ເປັນໄປບໍ່ໄດ້ ປາກກະດິງຍັງອີກເທົ່າໃດ? ປາກກະດິງບໍ່ແມ່ນຂອງໃກ້ໆ ວ້າຍ ວຽງຮອດປາກຊັນ. ປາກກະດິງກັບປາກຊັນພຸ້ນແຫຼະເນາະ ອີກ 10 ໂລ ອີກ 10 ໂລ ຮອດອັນວຽງຈັນ ເຂົ້າໃນເມືອງວ່າຊັ້ນຊະ. ຕົວ 40 ໂລ. ອີກ 10 ໂລເພິ່ນເວົ້ານະ. ອີກ 10 ໂລ. ແຕ່ຊິເຂົ້າໂຕເມືອງວຽງຈັນນະ. ຢ່າວ່າກາຍປາກຊັນໄປແລ້ວເນາະ. ກາຍແລ້ວປາກກະດິງ. ປາກກະດິງກາຍປາກຊັນ. ແມ່ນ ມັນຂ້ອນໄປວຽງ. ເອີ ອັນແມ່ເພິ່ນກໍເວົ້າວ່າ ໄປໄດ້ບໍ່ລົດຈັກ? ພໍ່ໃຫຍ່ລາວຖືໂທລະສັບ ເດັກນ້ອຍ ບໍ່ຮອດ ໄປແລ້ວບໍ່? ບໍ່ມີປັນຍາຂີ່ໄປຮອດດອກ ສະຫວັນຍັງພໍແຮງແຫຼະ. ເອີ ອັນຄືສົງໄສກໍຄືລາວເວົ້າຢູ່ຢ່າງ ຄືລາວວ່າລາວໂທຢູ່ຊຸມື້ແມ່ນບໍ່? ລາວໂທຖາມວ່າຮອດໃສ ເຂົານະມີແຕ່ຢາກໄດ້ແຕ່ເງິນ. ແມ່ນ. ໂທໄປນັ້ນ ລົດເຮົາສະເຕີເບິດ ເຮົາຊິກັບ ດຽວນີ້ໂອນເງິນມາໃຫ້ເຮົາແດ່. ແລ້ວຄັ້ງນີ້ວ່າບໍ່ໃຫ້ໂອນ ຄັນຊິໄປນະ ຊິມານະ ຊິໄປເອົາ ມີແຕ່ເວົ້າແບບນີ້ແຫຼະ ເຂົາບໍ່ບອກ ເຂົາມິດໃສ່ໝໍ້ຢູ່. ແລ້ວເຂົາກໍວາງສາຍໄປແລ້ວວ່າຊີ້. ບັດນີ້ມາມື້ຄືນນີ້ ຄືອີພໍ່ເວົ້າແລ້ວ ໂທມາບອກວ່າຖືກບລັອກເບິດແຫຼະ. ຕິດຕໍ່ເຂົາບໍ່ໄດ້ທັງເບີທັງເຟສ.